ຊາດລາວເປັນຊາດໜຶ່ງທີ່ມີປະຫວັດສາດແຫ່ງການກຳເນີດຄົງຕົວ ແລະ ຂະຫຍາຍຕົວຢູ່ໃນຜືນແຜ່ນດິນຕອນນີ້, ເຊິ່ງຖືກຈາລຶກໄວ້ໃນປະຫວັດສາດໄດ້ຫຼາຍພັນປີມາແລ້ວ. ເປັນດິນແດນທີ່ອຸດົມສົມບູນໄປດ້ວຍຫ້ວຍນ້ຳລຳເຊ ຢັງຢາຍແຕ່ເໜືອຮອດໃຕ້, ພ້ອມທັງມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດນານາຊະນິດ. ຕັ້ງແຕ່ໃດໆມາ, ປະຊາຊົນລາວຈຳນວນ 49 ຊົນເຜົ່າ ທີ່ດຳລົງຊີວິດຢູ່ສະຫຼັບສັບຫວ່າງກັນຕັ້ງແຕ່ເໜືອເຖິງໃຕ້, ບໍ່ເຄີຍມີຊົນເຜົ່າໃດຊົນເຜົ່າໜຶ່ງໄປກົດຂີ່ຄອບຄອງຊົນເຜົ່າອື່ນ, ເຂົາເຈົ້າຢູ່ຮ່ວມກັນໂດຍສັນຕິ. ການກຳເນີດເກີດຂຶ້ນຂອງປະເທດລາວ ແມ່ນປະເທດເອກະພາບເທື່ອລະກ້າວ ຈາກຫຼາຍກົກຫຼາຍເຫຼົ່າ ທີ່ດຳລົງຊີວິດໂດດດ່ຽວກະແຈກກະຈາຍ ໄປເຖິງບ່ອນຄ່ອຍໆເຮັດໃຫ້ວົງຄະນະຍາດແຫ່ງຊາດລາວລວມເປັນຮູບເປັນຮ່າງຂຶ້ນ. ແຕ່ກໍມີໄລຍະເວລາທີ່ຍາວນານພໍສົມຄວນ ຖືກພວກຮຸກຮານຕ່າງດ້າວມາແບ່ງແຍກ, ເຮັດໃຫ້ຄວາມເປັນເອກະພາບລະຫວ່າງຊົນເຜົ່າຖືກອ່ອນເພຍຊຸດໂຊມລົງ. ແຕ່ວົງຄະນະຍາດແຫ່ງຊາດລາວ ຍັງເດັດຂາດບໍ່ຍອມຈຳນົນຕໍ່ສັດຕູ, ມີຄວາມປາດຖະໜາຢ່າງແຮງກ້າໃນສັນຕິພາບ, ຮັກແພງຊື່ສັດຕໍ່ພີ່ນ້ອງ ແລະ ປອງດອງກັນພາຍໃນຊາດ, ເຊິ່ງຍາມໃດກໍເບີກບານສົດຊື່ນ, ຮັກຊີວິດ, ຮັກສິລະປະວັນນະຄະດີ, ມີຄວາມຂະຫຍັນໝັ່ນພຽນໃນການອອກແຮງງານ ແລະ ດຳລົງຊີວິດກະທັດຮັດງ່າຍດາຍ, ມີວັດທະນະທຳລວມຂອງບັນດາຊົນເຜົ່າ ທີ່ປະສົມກົມກຽວສິ່ງຍອດຍິ່ງທາງດ້ານວັດທະນະທຳຂອງທຸກໆຊົນເຜົ່າໃນວົງຄະນະຍາດແຫ່ງຊາດລາວ. ພັກ, ລັດ ແລະ ປະຊາຊົນ ຍາມໃດກໍເຫັນຄວາມສຳຄັນຂອງຜູ້ຊົງຄຸນວຸດທິ, ໂດຍຮັບຮູ້ແຈ້ງມູນເຊື້ອແບບຢ່າງອັນທີ່ໂດດເດັ່ນ, ຄວາມປີຊາສາມາດ, ຄວາມພິລະອາດຫານ, ອິດທິພົນ ແລະ ບົດບາດຂອງຜູ້ຊົງຄຸນວຸດທິ ປະຊາຊົນລາວບັນດາເຜົ່າ. ໃນປະຫວັດສາດຂອງຊາດລາວເຮົາ, ນັບແຕ່ສະໄໝເຈົ້າຟ້າງຸ່ມມະຫາລາດ ທ້ອນໂຮມບັນດາຫົວເມືອງນ້ອຍມາເປັນອານາຈັກລາວລ້ານຊ້າງໃນປີ 1353 ເປັນຕົ້ນມາ, ໄດ້ມີຮຸ່ນສືບທອດພາລະກຳປະຫວັດສາດຕໍ່ໆກັນມາເປັນແຕ່ລະໄລຍະ, ເຊິ່ງແມ່ນບັນພະບຸລຸດແຫ່ງຊາດ, ກໍຄືຜູ້ຊົງຄຸນວຸດທິທີ່ມີຊື່ສຽງ ເຊັ່ນ ເຈົ້າໄຊຍະເສດຖາທິລາດ, ເຈົ້າໂພທິສານລາດ, ເຈົ້າສຸລິຍະວົງສາ, ເຈົ້າອະນຸວົງ. ໃນໄລຍະຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ, ໂດຍການນຳພາຂອງພໍ່ກະດວດ, ອົງແກ້ວ, ອົງກົມມະດຳ, ເຈົ້າຟ້າປັດໄຈ ແລະ ຂະບວນການອື່ນໆຢ່າງຕໍ່ເນື່ອງ. ໃນໄລຍະຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ເຊິ່ງແມ່ນຈັກກະພັດທີ່ຮັ່ງມີທີ່ສຸດ, ທັນສະໄໝ ແລະ ອັນຕະລາຍຮ້າຍກາດທີ່ສຸດນັ້ນ, ໃນຂະບວນການຕໍ່ສູ້ຂອງປະຊາຊົນລາວ ກໍເກີດມີບັນດານັກຮັກຊາດເປັນຜູ້ຊີ້ນຳນຳພາບັນຊາຂະບວນການຕໍ່ສູ້ທີ່ດຸເດືອດ, ໂດຍແມ່ນທ່ານ ໄກສອນ ພົມວິຫານ, ສະເດັດເຈົ້າສຸພານຸວົງ, ວິລະຊົນ ສີທອງ, ວິລະຊົນ ຢາທໍ່ຕູ້ ແລະ ຜູ້ນຳຫຼາຍໆທ່ານ. ນັບແຕ່ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນທຳອິດ, ພັກໄດ້ວາງແນວທາງແຜນນະໂຍບາຍລວມ ແລະ ແນວທາງແຜນນະໂຍບາຍສະເພາະກ່ຽວກັບຊົນເຜົ່າ, ເພີ່ມທະວີຄວາມສາມັກຄີປອງດອງຊາດລະຫວ່າງປະຊາຊົນບັນດາເຜົ່າໃນຄອບຄົວໃຫຍ່ແຫ່ງຊາດລາວ ເອກະພາບອັນໜຶ່ງອັນດຽວໃຫ້ແໜ້ນໜາ. ໄດ້ຕັ້ງໜ້າແກ້ໄຂບັນດາຂໍ້ນຶກຄິດຕາຍຕົວ, ຄວາມອາຄາດບາດໝາງ ແລະ ຄວາມຫຼຸດໂຕນກັນທາງດ້ານເສດຖະກິດ, ວັດທະນະທຳ ລະຫວ່າງປະຊາຊົນບັນດາເຜົ່າດີຂຶ້ນເທື່ອລະກ້າວ, ທັງເປັນການເສີມຂະຫຍາຍມູນເຊື້ອອັນດີງາມ, ເອກະລັກຂອງແຕ່ລະຊົນເຜົ່າ ແລະ ຄວາມສາມາດຂອງເຂົາເຈົ້າເຂົ້າໃນພາລະກິດລວມຂອງຊາດຢ່າງສຸດຂີດ. ໄປພ້ອມໆກັບການກໍ່ສ້າງກຳລັງປະກອບອາວຸດ, ພັກເຮົາໄດ້ປຸກລະດົມປວງຊົນລຸກຂຶ້ນຕໍ່ສູ້ໂດຍການດຳເນີນສົງຄາມປະຊາຊົນ, ເຊິ່ງແມ່ນສົງຄາມເປັນທຳ, ປົດປ່ອຍຊາດ, ປົດປ່ອຍປະຊາຊົນຜູ້ອອກແຮງງານ ເພື່ອສິດຜົນປະໂຫຍດພື້ນຖານຂອງປະຊາຊົນບັນດາເຜົ່າ. ບັນດາຊັ້ນຄົນໃນທົ່ວປະເທດ ແນໃສ່ເຮັດໃຫ້ບັນດາຈຸດໝາຍພື້ນຖານຂອງການປະຕິວັດຊາດປະຊາທິປະໄຕປະຊາຊົນປາກົດຜົນເປັນຈິງຄື ໂຄ່ນລົ້ມຈັກກະພັດຜູ້ຮຸກຮານ, ກຸ່ມນາຍທຶນຈຳໜ່າຍອາຍາສິດຂຸນເສິກ ແລະ ຊົນຊັ້ນສັກດິນາ ເພື່ອຍາດເອົາເອກະລາດ ແລະ ອິດສະຫຼະພາບມາໃຫ້ປະເທດຊາດ, ປະຕິບັດຄວາມສະເໝີພາບ, ຄວາມສາມັກຄີລະຫວ່າງເຜົ່າ ແລະ ສິດເປັນເຈົ້າອັນແທ້ຈິງຂອງປະຊາຊົນຜູ້ອອກແຮງງານໃນທຸກດ້ານ, ຍົກສູງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ. ຍ້ອນມີແນວທາງອັນຖືກຕ້ອງຂອງພັກ, ການປະຕິບັດສິດສະເໝີພາບລະຫວ່າງປະຊາຊົນບັນດາເຜົ່າ ລ້ວນແຕ່ມີຄວາມສະເໝີພາບຕໍ່ໜ້າກົດໝາຍ, ມີສ່ວນຮ່ວມໃນວຽກງານການເມືອງ ເປັນຕົ້ນແມ່ນການປ່ອນບັດ ແລະ ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ, ເລືອກຕັ້ງຄະນະພັກ, ອົງການປົກຄອງ, ອົງການແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງມະຫາຊົນ. ມີຫຼາຍທ່ານໄດ້ເປັນຜູ້ນຳຂັ້ນສູງຂອງພັກລັດ. ພີ່ນ້ອງປະຊາຊົນລາວບັນດາເຜົ່າໄດ້ເພີ່ມພູນຄູນສ້າງຄວາມສາມັກຄີເປັນປຶກແຜ່ນ, ທັງໄດ້ເສີມຂະຫຍາຍສິດເປັນເຈົ້າຂອງປະເທດຊາດ, ຮັກສາ ແລະ ເສີມຂະຫຍາຍມູນເຊື້ອປະຕິວັດອັນສະຫງ່າອົງອາດ ແລະ ເອກະລັກໃນຫຼາຍດ້ານ. ກ່ອນປີ 1975 ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່າ ແມ່ນຍັງພົບຄວາມຫຍຸ້ງຍາກສັບສົນໃນຫຼາຍດ້ານ ຄື ວຽກງານສຶກສາອົບຮົມການເມືອງແນວຄິດ, ການປັບປຸງ ແລະ ກໍ່ສ້າງຮາກຖານການເມືອງ. ເຖິງວ່າໄດ້ຮັບການຈັດຕັ້ງ ແລະ ດຳເນີນເປັນປົກກະຕິກໍຕາມ, ແຕ່ກໍເຮັດບໍ່ທັນທົ່ວເຖິງ. ລະບົບການເມືອງຢູ່ຮາກຖານມີຫຼາຍແຫ່ງຍັງບໍ່ທັນໜັກແໜ້ນເຂັ້ມແຂງ. ການຄຸ້ມຄອງການເຄື່ອນຍ້າຍພົນລະເມືອງຍັງບໍ່ທັນໄດ້ດີ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຍັງບໍ່ທັນໄດ້ຮັບການປັບປຸງແກ້ໄຂ. ປະຊາຊົນຢູ່ເຂດຊົນນະບົດ, ເຂດຫ່າງໄກສອກຫຼີກ ແລະ ເຂດພູດອຍ ແມ່ນບໍ່ທັນມີລາຍຮັບດີເທົ່າທີ່ຄວນ. ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາຊົນເຜົ່າ ລະຫວ່າງຕົວເມືອງ ແລະ ຊົນນະບົດ ແມ່ນມີຄວາມໂຕນກັນຢ່າງຂາດຂັ້ນ. ນັບແຕ່ປີ 1975 ເຖິງປັດຈຸບັນ, ພາຍໃຕ້ແສງສະຫວ່າງແຫ່ງການນຳພາຂອງພັກ, ໄດ້ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງບັນດາຊົນເຜົ່າໃນທົ່ວປະເທດ ໄດ້ມີການປ່ຽນແປງໄປຫຼາຍດ້ານ ຄື ໄດ້ຮັບນະໂຍບາຍການມອບດິນມອບປ່າໃຫ້ນຳໃຊ້ ແລະ ຄຸ້ມຄອງ, ໄດ້ຮັບການຈັດສັນທີ່ຢູ່ອາໄສ, ມີເນື້ອທີ່ການຜະລິດແບບໝັ້ນຄົງ, ໄດ້ສົ່ງເສີມໃຫ້ມີວຽກເຮັດງານທຳ, ມີອາຊີບ ແລະ ລາຍຮັບເປັນປົກກະຕິ. ອັນທີ່ພົ້ນເດັ່ນແມ່ນຂະບວນການປ່ຽນອາຊີບ ຈາກການຖາງປ່າເຮັດໄຮ່ ປູກເຂົ້າແບບເລື່ອນລອຍ ແລະ ປູກຝິ່ນ ມາເຮັດອາຊີບອື່ນທີ່ມີລາຍຮັບດີລື່ນກວ່າເກົ່າ. ໃນການສ້າງສານີ້ກໍຖືວ່າທຽບໃສ່ແຕ່ກ່ອນແລ້ວກໍຖືວ່າໄກຟ້າກັບດິນ ໄກກັນເນາະ. ແຕ່ກ່ອນພວກເຮົາຢູ່ເຮືອນອັນນະ ມຸງໄມ້ຟ້າເນາະ ສານໄຟໄມ້ເຮ່ຍຫັ້ນແຫຼະ. ແຕ່ວ່າມາດຽວນີ້ກໍເປັນເຮືອນກໍ່ ເຮືອນມຸງດິນບລັອກດິນຂໍໄປຊັ້ນແຫຼະ ມຸງກະເບື້ອງ. ສະນັ້ນຊີວິດການເປັນຢູ່ແຕ່ກ່ອນນັ້ນຄືຢູ່ກັບພູດອຍ ຢູ່ພູພຸ້ນ ແຕ່ວ່າດຽວນີ້ມາຢູ່ລ່ອງຫາບພຽງໝົດ ຢູ່ແຖວນັ້ນ ແລະ ແຕ່ລະບ່ອນກໍມີທາງລົດ ມີເສັ້ນທາງໄປມາ ມີໄຟຟ້າໄດ້ຮັບໃຊ້ຢູ່ໃນເກືອບ 90% ຂອງພົນລະເມືອງ. ແຕ່ກ່ອນກິນເຕົ້າກິນຕາບໍ່ມີຄົວ ທັບເອົາ ຕີເອົາ ເອົາທັບເນີຫີນນັ້ນແຫຼະ ມັນມຶນໆ ແລ້ວຄົນ ມັນບໍ່ມີຄົວ. ດຽວນີ້ແຫຼະມັນຈະເລີນແລ້ວ ລູກຫຼານກິນເຂົ້າກິນ ມັນເຄື່ອງຂອງກໍພັກລັດກໍຊ່ວຍ ເປັນນຸ່ງຖືຂອງງາມ ລູກຫຼານກໍເຮົາກໍຊຸກຍູ້ລູກຫຼານໄປຮຽນ. ໃນໄລຍະດຳເນີນສອງໜ້າທີ່ຍຸດທະສາດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໄດ້ມີຜູ້ຊົງຄຸນວຸດທິທີ່ສືບທອດພາລະກຳໃນໄລຍະໃໝ່ ອັນຍິ່ງມີຄວາມສຳຄັນໃນການເຮັດໜ້າທີ່ເຕົ້າໂຮມຄວາມສາມັກຄີປອງດອງຊາດ, ສຶກສາອົບຮົມປະຊາຊົນລາວບັນດາເຜົ່າເຂົ້າຮ່ວມການຈັດຕັ້ງປະຕິບັດແນວທາງແຜນນະໂຍບາຍຂອງພັກ, ກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມຂອງລັດ, ເປັນຕົ້ນແມ່ນການຜະລິດເປັນສິນຄ້າ, ການແກ້ໄຂຄວາມທຸກຍາກ, ການຫັນປະເທດຊາດເປັນອຸດສາຫະກຳ ແລະ ທັນສະໄໝ. ພື້ນຖານໂຄງລ່າງທາງດ້ານເສດຖະກິດສັງຄົມຢູ່ເຂດຊົນນະບົດຫ່າງໄກສອກຫຼີກ, ລວມທັງຢູ່ເຂດພື້ນຖານການປະຕິວັດ ແມ່ນໄດ້ຮັບການກໍ່ສ້າງ ແລະ ປັບປຸງເສັ້ນທາງຫຼວງແຫ່ງຊາດ, ເສັ້ນທາງລະຫວ່າງແຂວງຕໍ່ແຂວງ, ເສັ້ນທາງຊົນນະບົດເຂດພູດອຍຫ່າງໄກສອກຫຼີກ ແລະ ເຂດຈຸດສຸມພັດທະນາ ອັນໄດ້ສ້າງເງື່ອນໄຂອຳນວຍຄວາມສະດວກໃນຫຼາຍດ້ານ, ໂດຍສະເພາະແມ່ນການແລກປ່ຽນຊື້ຂາຍສິນຄ້າຂອງປະຊາຊົນບັນດາຊົນເຜົ່າ. ວຽກງານດ້ານກະສິກຳ ແລະ ປ່າໄມ້ ໄດ້ຈັດສັນອາຊີບຄົງທີ່, ມອບດິນມອບປ່າ ແລະ ຂະຫຍາຍເນື້ອທີ່ປູກຝັງໃຫ້ແກ່ປະຊາຊົນບັນດາຊົນເຜົ່າ, ດຳເນີນການປູກຝັງລ້ຽງສັດເພື່ອຜະລິດເປັນສິນຄ້າ, ສ້າງຊົນລະປະທານເມືອງຝາຍ, ຂະຫຍາຍເນື້ອທີ່ປູກເຂົ້າໄດ້ສອງລະດູ, ຮູ້ນຳໃຊ້ເຕັກນິກ ແລະ ເຄື່ອງຈັກທັນສະໄໝເຂົ້າໃນການປູກຝັງຢ່າງເປັນຂະບວນກວ້າງຂວາງ. ການນຳໃຊ້ໄຟຟ້າໃນເມື່ອກ່ອນແມ່ນບໍ່ທັນທົ່ວເຖິງ, ແຕ່ມາເຖິງປັດຈຸບັນສາມາດຕອບສະໜອງການຊົມໃຊ້ກະແສໄຟຟ້າພາຍໃນປະເທດຢ່າງທົ່ວເຖິງ, ນັບແຕ່ຕົວເມືອງຈົນເຖິງຊົນນະບົດ ແລະ ເຂດໝູ່ບ້ານຫ່າງໄກສອກຫຼີກ, ອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາຊົນເຜົ່າໄດ້ມີການປ່ຽນແປງໄປທາງບວກ. ພາຍຫຼັງກອງປະຊຸມໃຫຍ່ຄັ້ງທີ 8 ຂອງພັກປະຊາຊົນປະຕິວັດລາວ ປີ 2006 ເປັນຕົ້ນມາ, ການຈະລາຈອນສິນຄ້າໄດ້ເຂົ້າເຖິງຊົນນະບົດເຂດຫ່າງໄກສອກຫຼີກ ທີ່ປະຊາຊົນບັນດາຊົນເຜົ່າດຳລົງຊີວິດ, ເຮັດໃຫ້ການແລກປ່ຽນ ແລະ ຊື້ຂາຍສິນຄ້າລະຫວ່າງບັນດາຊົນເຜົ່ານັບມື້ມີການຂະຫຍາຍຕົວ, ການຜູກພັນສາມັກຄີຂອງປະຊາຊົນບັນດາເຜົ່າກໍມີຄວາມໜັກແໜ້ນ, ຕະຫຼາດຊົນນະບົດເພີ່ມຂຶ້ນໄປຕາມແຕ່ລະປີ. ວຽກງານໂຍທາທິການ ແລະ ຂົນສົ່ງ, ຕາໜ່າງການບໍລິການຂົນສົ່ງໄດ້ຮັບການເປີດກວ້າງລົງສູ່ເມືອງ. ບັນດາກຸ່ມບ້ານຈຳນວນໜຶ່ງ, ໂດຍສະເພາະແມ່ນທາງບົກ, ທາງນ້ຳ ແລະ ທາງອາກາດ ໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ອັນໄດ້ເຮັດໃຫ້ການຂົນສົ່ງສິນຄ້າ ແລະ ຜູ້ໂດຍສານທັງທາງບົກ, ທາງນ້ຳ ແລະ ທາງອາກາດ ມີການຂະຫຍາຍຕົວ, ທັງມີຄວາມສະດວກສະບາຍຫຼາຍຂຶ້ນກວ່າແຕ່ກ່ອນ. ປະຊາຊົນບັນດາຊົນເຜົ່າໄດ້ນຳໃຊ້ນ້ຳປະປານັບມື້ນັບຫຼາຍຂຶ້ນໄປຕາມແຕ່ລະປີ, ສ່ວນຫຼາຍແມ່ນຢູ່ບັນດາເທດສະບານແຂວງ ແລະ ເມືອງ. ມາຮອດປີ 2015 ສາມາດສະໜອງນ້ຳປະປາໃນເຂດຕົວເມືອງໄດ້ 67% ຂອງຈຳນວນຜູ້ອາໄສຢູ່ຕົວເມືອງໃນຂອບເຂດທົ່ວປະເທດ. ການບໍລິການດ້ານໄປສະນີໂທລະຄົມ ແລະ ການສື່ສານ ໄດ້ມີການປັບປຸງຂະຫຍາຍຕົວໄປສູ່ຄວາມທັນສະໄໝເທົ່າທຽມກັບສາກົນເທື່ອລະກ້າວ. ປັບປຸງຫ້ອງການໄປສະນີໃຫ້ຂະຫຍາຍຕົວເຖິງທຸກແຂວງ ແລະ ເມືອງໃນທົ່ວປະເທດ, ເຊິ່ງມາຮອດປັດຈຸບັນມີຫ້ອງການໄປສະນີທັງໝົດ 102 ແຫ່ງ. ການບໍລິການວ່ອງໄວ, ການຕິດຕໍ່ສື່ສານໃຫ້ທັນສະໄໝ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ. ຈຳນວນໂທລະສັບຕັ້ງໂຕະ ແລະ ໂທລະສັບມືຖື ມີຜູ້ຊົມໃຊ້ທັງໝົດ 9,016,465 ເລກໝາຍ, ຄິດເປັນ 111 ເລກໝາຍຕໍ່ປະຊາກອນ 100 ຄົນ. ສັນຍານໂທລະສັບມືຖືຄວບຄຸມ ແລະ ໃຊ້ໄດ້ທຸກໆແຂວງ, ທຸກເມືອງ, 6,617 ບ້ານໃນຂອບເຂດທົ່ວປະເທດ. ການບໍລິການດ້ານການເງິນເພື່ອລຶບລ້າງຄວາມທຸກຍາກໃຫ້ແກ່ປະຊາຊົນບັນດາຊົນເຜົ່າໃນທົ່ວປະເທດ ໄດ້ມີການປັບປຸງ, ມີຄວາມສອດຄ່ອງກວ່າເກົ່າ. ເປັນຕົ້ນ ລັດຖະບານໄດ້ສ້າງຕັ້ງທະນາຄານນະໂຍບາຍຂຶ້ນໃນປີ 2007 ເພື່ອດຳເນີນການປ່ອຍສິນເຊື່ອໃຫ້ແກ່ປະຊາຊົນບັນດາຊົນເຜົ່າຢູ່ໃນ 47 ເມືອງທຸກຍາກທີ່ສຸດ. ເລີ່ມແຕ່ປີ 2003 ຫາປີ 2007 ສາມາດສ້າງຕັ້ງກອງທຶນພັດທະນາບ້ານໄດ້ 528 ບ້ານ. ມີສະມາຊິກກອງທຶນ 34,856 ຄອບຄົວໃນ 54 ເມືອງ. ມີທຶນໝູນວຽນທັງໝົດ 42.54 ຕື້ກີບ. ໃນນີ້ມີທຶນສົມທົບຂອງປະຊາຊົນ 6.78 ຕື້ກີບ. ກອງທຶນຫຼຸດຜ່ອນຄວາມທຸກຍາກ ໄດ້ຮັບການສະໜັບສະໜູນຈາກທະນາຄານໂລກ ແລະ ອົງການຮ່ວມມືເພື່ອການພັດທະນາປະເທດສະວິດເຊີແລນ ແລະ ອື່ນໆ. ນອກຈາກນີ້ຍັງມີກອງທຶນຂອງບ້ານ ຫຼື ກຸ່ມທ້ອນເງິນຕ່າງໆ ເຊັ່ນ ກອງທຶນຂອງຊາວບ້ານສ້າງຂຶ້ນເອງ, ກອງທຶນພັດທະນາບ້ານຂອງແນວລາວສ້າງຊາດ, ກຸ່ມທ້ອນເງິນຂອງສະຫະພັນແມ່ຍິງ, ຊາວໜຸ່ມກຳມະບານ, ກອງທຶນນ້ຳລິນ, ທະນາຄານເຂົ້າ, ທະນາຄານສັດ, ສະຫະກອນສິນເຊື່ອ, ເງິນຝາກປະຢັດ ແລະ ກອງທຶນອື່ນໆ ທີ່ໄດ້ຮັບການສະໜັບສະໜູນທຶນຮອນຈາກອົງການຈັດຕັ້ງສາກົນຕ່າງໆ. ແຕ່ກ່ອນກະແມ່ນເປັນຄອບຄົວທີ່ວ່າທຸກຍາກ, ມາປັດຈຸບັນນີ້ເພິ່ນໄດ້ສ້າງຕັ້ງກອງທຶນຂຶ້ນມາປີ 2007 ກະຊີວິດຄອບຄົວກະດີຂຶ້ນເທື່ອລະກ້າວ. ແມ່ນວ່າໄດ້ມາຢືມເງິນກອງທຶນໄປທຳການຜະລິດ ປູກຖົ່ວດິນ ຈຳນວນເງິນ 500,000 ລາຍໄດ້ກໍປະມານ 3 ລ້ານກວ່າ. ປີຕໍ່ມາກໍແມ່ນໄດ້ ຢືມເພິ່ນເລື້ອຍໆໄປຫັ້ນແຫຼະ ເຮັດໄປ ຊີວິດຄອບຄົວກໍຄ່ອຍດີຂຶ້ນໄປເທື່ອລະກ້າວ. ບັນດາມະຕິຂອງກົມການເມືອງສູນກາງພັກ ແລະ ມະຕິກອງປະຊຸມໃຫຍ່ຂອງພັກໃນແຕ່ລະຄັ້ງ, ຄະນະພັກ ແລະ ອົງການປົກຄອງແຕ່ລະຂັ້ນ ໄດ້ເພີ່ມຄວາມເອົາໃຈໃສ່ຈັດສັນພູມລຳເນົາ ແລະ ບ່ອນທຳມາຫາກິນໃຫ້ແກ່ບັນດາຊົນເຜົ່າທີ່ໝັ້ນທ່ຽງ, ເປັນຕົ້ນແມ່ນຢູ່ເຂດພູດອຍທີ່ໄດ້ຮັບຜົນກະທົບຈາກໂຄງການພັດທະນາຕ່າງໆ, ໄດ້ແກ້ໄຂເນື້ອທີ່ປູກເຂົ້າແບບເລື່ອນລອຍ. ລັດຖະບານໄດ້ດຳເນີນໂຄງການຈັດສັນທີ່ດິນປຸກສ້າງ ແລະ ດິນຜະລິດກະສິກຳໃຫ້ປະຊາຊົນ ຕາມນະໂຍບາຍໂຮມບ້ານນ້ອຍເປັນບ້ານໃຫຍ່ ແລະ ສ້າງເປັນຕົວເມືອງນ້ອຍໃນຊົນນະບົດ. ພິເສດແມ່ນພັກລັດໄດ້ດຳເນີນວຽກງານສາມສ້າງຕາມມະຕິກົມການເມືອງສູນກາງພັກເລກທີ 03/ກມສພ ຊຶ່ງເປັນແນວທາງແກ້ໄຂຄວາມທຸກຍາກຂອງປະຊາຊົນ, ກ່ອນອື່ນໝົດແມ່ນຊົນນະບົດຢ່າງຕັ້ງໜ້າ. ເຈົ້າ, ເລື່ອງການປະຕິບັດນະໂຍບາຍນີ້ກະແມ່ນພັກລັດໄດ້ເອົາໃຈໃສ່ຫັ້ນແຫຼະເນາະ, ເປັນຕົ້ນວ່າການຈັດສັນທີ່ດິນທີ່ຜູ້ບໍ່ມີທີ່ຢູ່ທຳກິນ ກະແມ່ນໄດ້ແບ່ງບັນປັນສ່ວນຫັ້ນແຫຼະ ໃຫ້ມີຢູ່ມີກິນ, ທຳການຜູ້ຈາກບໍ່ມີການ ບໍ່ມີນາ ບໍ່ມີໄຮ່ ກະແມ່ນໃຫ້ໄດ້ເຂົ້າລົງມາເຮັດນາ. ຍ້ອນພັກລັດເພິ່ນໄດ້ຍົກບ້ານນ້ອຍເຂົ້າບ້ານໃຫຍ່ເນາະ ແລະ ຖືວ່າໃຫ້ເປັນບ້ານອັນໜຶ່ງອັນດຽວກັນ. ເຮົາປັດຈຸບັນນີ້ບໍ່ໄດ້ແບ່ງຊັ້ນວັນນະເນາະ, ບໍ່ໄດ້ວ່າແຍກຊົນຊັ້ນນັ້ນຊົນເຜົ່ານີ້, ບໍ່ໄດ້ວ່າ ຖືວ່າເປັນຊົນເຜົ່າລາວໝົດ. ວຽກງານສຶກສາໄດ້ສືບຕໍ່ປັບປຸງຕາໜ່າງການສຶກສາ ແລະ ຂະຫຍາຍໂຮງຮຽນໄປສູ່ທ້ອງຖິ່ນ, ເຂດຫ່າງໄກສອກຫຼີກ, ໂດຍສະເພາະແມ່ນບັນດາເມືອງທຸກຍາກ. ເອົາບັນດາໂຄງການຕ່າງໆໄປຈັດຕັ້ງປະຕິບັດຢູ່ແຂວງ, ເມືອງ, ບ້ານ, ກຸ່ມບ້ານ, ພັດທະນາດ້ວຍການກໍ່ສ້າງພື້ນຖານໂຄງລ່າງການສຶກສາ, ເປັນຕົ້ນແມ່ນການກໍ່ສ້າງໂຮງຮຽນ, ສູນຝຶກອົບຮົມ ແລະ ສູນກາງການສຶກສາຊຸມຊົນ, ເຮັດໃຫ້ຈຳນວນໂຮງຮຽນ, ສະຖານທີ່ຮຽນ, ຫ້ອງຮຽນໄດ້ເພີ່ມຂຶ້ນ, ເຊິ່ງເປັນການສ້າງເງື່ອນໄຂໃຫ້ແກ່ພົນລະເມືອງໃນແຕ່ລະກຸ່ມເປົ້າໝາຍໄດ້ຮັບການສຶກສາຫຼາຍຂຶ້ນ. ມາເຖິງປັດຈຸບັນ, ຄົນລາວຢູ່ໃນເກນອາຍຸ 45 ປີລົງມາ ໄດ້ຮັບການລົບລ້າງຄວາມກືກໜັງສື. ສຳລັບການສຶກສາຊົນເຜົ່າ ແລະ ການສຶກສາພິເສດ ໄດ້ຖືເປັນບັນຫາສຳຄັນໃນການກໍ່ສ້າງພະນັກງານສືບທອດຊົນເຜົ່າ. ກະຊວງສຶກສາທິການໄດ້ສົມທົບກັບທ້ອງຖິ່ນທີ່ຂາດຄູ ເພື່ອຄົ້ນຄວ້າຄັດເລືອກເດັກຊົນເຜົ່າ, ໂດຍສະເພາະແມ່ນເດັກຍິງມາຮຽນຄູ. ພ້ອມດຽວກັນນັ້ນ, ຍັງໄດ້ຄັດເລືອກເອົານັກຮຽນຊົນເຜົ່າຢູ່ເຂດຫ່າງໄກສອກຫຼີກມາຮຽນ ເພື່ອສ້າງເປັນພະນັກງານສືບທອດຢູ່ໂຮງຮຽນພອນສະຫວັນ ແລະ ກຽມເຂົ້າມະຫາວິທະຍາໄລທີ່ວິທະຍາເຂດດົງໂດກ. ພິເສດໄດ້ໃຫ້ບຸລິມະສິດໂຄຕາຄູແກ່ເມືອງທີ່ທຸກຍາກ ແລະ ບ້ານທຸກຍາກ. ຂົງເຂດສຶກສາວັດທະນະທຳສັງຄົມ, ບັນຫາການສ້າງຄົນ, ບັນຫາການພັດທະນາຊັບພະຍາກອນມະນຸດນີ້ເປັນບັນຫາສຳຄັນ. ໃນນັ້ນ, ສິ່ງທີ່ຂັ້ນເທິງເປັນຫ່ວງທີ່ສຸດ ແລະ ເຈາະຈົງເວົ້າໄປເວົ້າມານັ້ນ ກໍຄືການກໍ່ສ້າງພະນັກງານຊົນຊາດຊົນເຜົ່າ, ການຍົກລະດັບໃຫ້ເຂົາເຈົ້າ. ອັນນີ້ລະ ຜ່ານມານີ້ພັກລັດກໍໄດ້ເອົາໃຈໃສ່ທີ່ສຸດແລ້ວ, ແຕ່ວ່າເພື່ອໃຫ້ມັນຕອບສະໜອງທັນໃນສະພາບການໃໝ່ນັ້ນ ຍັງຈະຕ້ອງໄດ້ເອົາໃຈໃສ່ກໍ່ສ້າງ. ຂັ້ນເທິງຍັງມີການແນະນຳແຕ່ລະຂັ້ນ ຈົນໄດ້ຢາກວາງຄາດໝາຍທີ່ວ່າໃຫ້ມີເປີເຊັນພະນັກງານເພດຍິງ, ພະນັກງານຊົນຊາດຊົນເຜົ່າສອນໃນການນຳແຕ່ລະຂັ້ນນັ້ນ, ເຖິງເຂົາເຈົ້າບໍ່ຮຽກຮ້ອງວ່າໃຫ້ມີ, ແຕ່ວ່າກໍຕ້ອງຄວນມີ. ອັນນີ້ແມ່ນພັກລັດໄດ້ເອົາໃຈໃສ່ແທ້ໆ ບັນຫາວຽກງານພັດທະນາຊັບພະຍາກອນມະນຸດນີ້, ອັນນີ້ນີ້ບັນຫານີ້ບັນຫາສຳຄັນ. ຖ້າພວກເຮົາສ້າງບໍ່ໄດ້ຊັບພະຍາກອນມະນຸດນີ້ມີຄວາມສາມາດ, ການລຶບລ້າງຄວາມທຸກຍາກຂອງພວກເຮົານີ້ ມັນກໍຈະເປັນໄລຍະທີ່ບໍ່ຍືນຍົງ ຍ້ອນຂາດຄວາມຮູ້ຄວາມສາມາດ. ປະເທດລາວພວກເຮົາເງື່ອນໄຂສະດວກຫຼາຍຢູ່ ປຽບໃສ່ຕ່າງປະເທດ, ແຕ່ຖ້າບໍ່ມີຄວາມຮູ້ ບັນຫາຊັບພະຍາກອນມະນຸດນີ້ບໍ່ພ້ອມນີ້ແທ້ ພວກເຮົາກໍຍັງຈະແກ້ຍາກ. ບັນຫານີ້ ບັນຫາການສຶກສາວັດທະນະທຳສຳຄັນນີ້ ສຳຄັນຫຼາຍ. ພັກລັດຈຶ່ງຖືວ່າບັນຫາການສຶກສາຄວາມຮູ້ຄວາມສາມາດນີ້ແມ່ນກຸນແຈເພື່ອໄຂປະຕູອອກຈາກຄວາມທຸກຍາກລ້າຫຼັງໄປຫາການຮັ່ງການມີ ການອຸດົມສົມບູນ. ອັນນີ້ນີ້ແມ່ນຄວາມຈິງ. ສະນັ້ນປະເທດພວກເຮົາ ຖ້າພວກເຮົາສ້າງໄດ້ຊັບພະຍາກອນມະນຸດນີ້ໄດ້ດີນີ້ ປະເທດເຮົາບໍ່ຢ້ານ ຈຳນວນຄົນບໍ່ຫຼາຍ ພວກເຮົາເຊື່ອໝັ້ນວ່າພວກເຮົາຈະກາຍເປັນຊາດທີ່ພໍຢູ່ພໍກິນ ແລະ ກໍຈະຮັ່ງມີໃນຕໍ່ໜ້ານີ້. ບັນຫາສຸຂະພາບ ແລະ ພະລານາໄມຂອງປະຊາຊົນບັນດາເຜົ່າຢູ່ ສປປ ລາວ ແມ່ນບັນຫາໜຶ່ງທີ່ສຳຄັນໃນແຜນນະໂຍບາຍທາງດ້ານສັງຄົມຂອງພັກ ແລະ ລັດ. ໃນໄລຍະທີ່ຜ່ານມາ, ພັກ ແລະ ລັດຖະບານໄດ້ເອົາໃຈໃສ່ໃນການຫັນເອົາວຽກງານສາທາລະນະສຸກໄປສູ່ຮາກຖານປະຊາຊົນບັນດາຊົນເຜົ່າທີ່ຕັ້ງພູມລຳເນົາ ແລະ ດຳລົງຊີວິດ, ໂດຍຖືເອົາການກັນພະຍາດ ແລະ ສົ່ງເສີມການຮັກສາສຸຂະພາບເປັນສິ່ງສຳຄັນ. ການສ້າງກອງທຶນປະກັນສຸຂະພາບຊຸມຊົນ ກປສຊ ຂະຫຍາຍໄດ້ 25 ເມືອງຂອງ 10 ແຂວງ, ມີຈຳນວນສະມາຊິກທັງໝົດ 136,107 ຄົນ. ນອກຈາກນັ້ນ, ໄດ້ມີກອງທຶນສຸຂະພາບສຳລັບຜູ້ທຸກຍາກ, ອັນໄດ້ຮັບປະກັນປະຊາຊົນຜູ້ທຸກຍາກໄດ້ຮັບການປິ່ນປົວແບບບໍ່ເສຍຄ່າ. ເພື່ອເຮັດໃຫ້ລູກຫຼານປະຊາຊົນບັນດາເຜົ່າໃນທົ່ວປະເທດໄດ້ມີວຽກເຮັດງານທຳ, ຂະແໜງແຮງງານ ແລະ ສະຫວັດດີການສັງຄົມ ໄດ້ສືບຕໍ່ຊຸກຍູ້ ແລະ ປະສານສົມທົບກັບບັນດາສູນຝຶກອົບຮົມວິຊາຊີບທັງພາກລັດ ແລະ ເອກະຊົນ, ຈັດຕັ້ງການຝຶກອົບຮົມສີມືແຮງງານໃຫ້ແກ່ກຳລັງແຮງງານບັນດາຊົນເຜົ່າໃນ ສປປ ລາວ ຜູ້ທີ່ບໍ່ທັນມີສີມື. ເອົານັກຮຽນຈົບ ມ.ຕົ້ນ ມ.ປາຍ ໄປສຶກສາຢູ່ຕາມສາຂາວິຊາຊີບຕ່າງໆ ທັງໝົດ 29,766 ຄົນ, ຈັດຫາວຽກເຮັດງານທຳໃຫ້ແຮງງານລາວຢູ່ພາຍໃນ ແລະ ສົ່ງອອກຕ່າງປະເທດໄດ້ 214,949 ຄົນ. ຊາດລາວເປັນຊາດໜຶ່ງທີ່ມີອາລິຍະທຳ ແລະ ວັດທະນະທຳອັນດີງາມມາແຕ່ດົນນານ, ຊຶ່ງປະກອບດ້ວຍ 49 ຊົນເຜົ່າ. ແຕ່ລະຊົນເຜົ່າລ້ວນແຕ່ມີພາສາປາກເວົ້າ, ປະຫວັດຄວາມເປັນມາ, ກົກເຄົ້າຕົ້ນກຳເນີດທີ່ຕິດພັນຊື່ເອີ້ນເດີມ ແລະ ເອກະລັກ ກ່ຽວກັບການປະກອບສ້າງທາງດ້ານລະບົບແນວຄິດຈິດຕະສາດທີ່ສະແດງອອກເຊັ່ນ ວັດທະນະທຳທາງດ້ານວັດຖຸ ແລະ ຈິດໃຈ, ກໍຄືຂະໜົບທຳນຽມ, ຮີດຄອງປະເພນີ, ໄດ້ຟື້ນຟູປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳດັ່ງກ່າວ ໃຫ້ຄົງຢູ່ຄູ່ກັບຊາດລາວຕະຫຼອດມາ. ໄດ້ເອົາໃຈໃສ່ຊຸກຍູ້ຂະບວນສິລະປະວັນນະຄະດີ ທັງອາຊີບ ແລະ ສະໝັກຫຼິ້ນ, ນັບແຕ່ຂັ້ນສູນກາງລົງເຖິງຂັ້ນຮາກຖານ. ຈັດຕັ້ງງານມະໂຫລານສິລະປະພື້ນເມືອງ, ງານແຂ່ງຂັນທາງດ້ານສິລະປະວັນນະຄະດີ, ກໍຄືເທດສະການລະດັບຊາດ ແລະ ລະດັບທ້ອງຖິ່ນ, ແນໃສ່ຟື້ນຟູ ແລະ ສົ່ງເສີມສິລະປະວັດທະນະທຳຂອງຊາດ, ກໍຄືຂອງຊົນເຜົ່າ. ວັດທະນະທຳທາງດ້ານວັດຖຸຂອງປະຊາຊົນບັນດາເຜົ່າໃນທົ່ວປະເທດ ຍັງໄດ້ຮັບການປົກປັກຮັກສາ ແລະ ເສີມຂະຫຍາຍຢ່າງບໍ່ຢຸດຢັ້ງ, ເປັນຕົ້ນແມ່ນການຕັ້ງບ້ານເຮືອນ, ຄຸນລັກສະນະເຮືອນ, ເຄື່ອງນຸ່ງຫົ່ມເອ້ຍ້ອງ, ເຄື່ອງໃຊ້ໃນຄອບຄົວ, ການປຸງແຕ່ງອາຫານ ແລະ ພາຫະນະຂົນສົ່ງຈຳນວນໜຶ່ງ. ວັດທະນະທຳທາງດ້ານຈິດໃຈແມ່ນຍັງຄົງຢູ່ກັບຊາດລາວ ເຊັ່ນ ຮີດ 12 ຂອງຊົນເຜົ່າລາວ, ບຸນກິນຈຽງເຜົ່າມົ້ງ, ບຸນເກຣີຂອງຊົນເຜົ່າກຶມຸ, ບຸນກິນຈຽງຂອງຊົນເຜົ່າໄທເໜືອ, ບຸນກິນຈຽງຂອງຊົນເຜົ່າອາຄາ, ບຸນກິນຈຽງຂອງຊົນເຜົ່າໄຕ ຢູ່ບັນດາແຂວງພາກເໜືອ, ບຸນຈາງະຂອງຊົນເຜົ່າຕຣຽງ, ບຣາວດົງຂອງຊົນເຜົ່າກະຕູ, ບຸນກິນອາດຂອງຊົນເຜົ່າອາຣັກ, ບຸນດໍຕຣອນຂອງຊົນເຜົ່າຕຣຽງ. ພ້ອມດຽວກັນນັ້ນ, ຍັງໄດ້ອະນຸລັກຮັກສາບັນດາປະເພນີຂອງບັນດາຊົນເຜົ່າ, ເປັນຕົ້ນແມ່ນບຸນຊ່ວງເຮືອ, ການສູ່ຂວັນ, ການຂຶ້ນເຮືອນໃໝ່, ການແຕ່ງດອງ, ການງັນເຮືອນດີ, ເຮືອນກຳ ແລະ ອື່ນໆ. ທາງດ້ານການພັດທະນາເສດຖະກິດສັງຄົມ, ເມື່ອທຽບໃສ່ປະຫວັດສາດແລ້ວ, ແມ່ນມີການຂະຫຍາຍຕົວໃນລະດັບສູງ, ຊີວິດການເປັນຢູ່ ແລະ ລາຍຮັບຂອງປະຊາຊົນໄດ້ຮັບການປັບປຸງດີຂຶ້ນໃນແຕ່ລະໄລຍະ, ຊຶ່ງສະແດງອອກໃນປີ 1985 GDP ສະເລ່ຍຕໍ່ຫົວຄົນໄດ້ພຽງ 114 ໂດລາ, ມາເຖິງປີ 2014 ໄດ້ 1,672 ໂດລາ ແລະ ປີ 2015 ຄາດວ່າ GDP ສະເລ່ຍຕໍ່ຫົວຄົນຈະໄດ້ 1,857 ໂດລາ. ໂດຍລວມແລ້ວ, ປະຊາຊົນລາວບັນດາເຜົ່າໃນຂອບເຂດຊົນນະບົດຫ່າງໄກສອກຫຼີກ ມີຊີວິດການເປັນຢູ່ທີ່ດີຂຶ້ນ, ໃກ້ຄຽງທຽບກັບຜູ້ທີ່ດຳລົງຊີວິດໃນຕົວເມືອງ. ຄວາມຫຼຸດໂຕນກັນຂອງປະຊາຊົນບັນດາຊົນເຜົ່າ ນັບມື້ໄດ້ຮັບການແກ້ໄຂເປັນກ້າວໆ. ຜົນສຳເລັດດັ່ງກ່າວແມ່ນລວມຍອດກຳລັງແຮງ, ແຮງສະຕິປັນຍາ, ຫົວຄິດປະດິດສ້າງທີ່ປະກອບສ່ວນອັນໃຫຍ່ຫຼວງ ແລະ ສຳຄັນທີ່ສຸດຂອງບັນດາທ່ານຜູ້ຊົງຄຸນວຸດທິຊົນເຜົ່າຕ່າງໆໃນປະເທດເຮົາ. ພັກ ແລະ ລັດເຮົາໄດ້ເອົາໃຈໃສ່ຕິດຕາມການເຄື່ອນໄຫວວຽກງານແຕ່ລະຂົງເຂດຂອງຜູ້ຊົງຄຸນວຸດທິຢູ່ໃນແຕ່ລະທ້ອງຖິ່ນຢ່າງໃກ້ຊິດ, ບໍ່ວ່າຍາມສົງຄາມ ແລະ ຍາມສັນຕິພາບ, ປະຕິບັດຕາມພາລະບົດບາດຂອງຕົນ, ເປັນຕົ້ນແມ່ນປະຕິບັດບົດບາດເປັນຄັນທຸງເຕົ້າໂຮມກຳລັງ, ສ້າງຄວາມສາມັກຄີປອງດອງຂອງຜູ້ຊົງຄຸນວຸດທິ, ບັນດາຊົນເຜົ່າ, ສາສະໜາ, ເພດ ແລະ ໄວ, ເພື່ອປະຕິບັດແນວທາງຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດ. ຜູ້ຊົງຄຸນວຸດທິທັງຫຼາຍໄດ້ພະຍາຍາມສຶກສາອົບຮົມນ້ຳໃຈຮັກຊາດແພງເຊື້ອໃຫ້ປະຊາຊົນຍາດຕິພີ່ນ້ອງຂອງຕົນ, ປຸກລະດົມຄວາມບຸກບືນເປັນເຈົ້າການຂອງປະຊາຊົນ, ໄດ້ຮ່ວມທຸກຂະບວນການຂອງປະຊາຊົນ, ເປັນຕົ້ນແມ່ນຂະບວນການຜະລິດເປັນສິນຄ້າ, ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ. ພ້ອມກັນນີ້ ຍັງເປັນໃຈກາງສ່ອງແສງແນວຄິດຈິດໃຈ, ຄວາມມຸ່ງມາດປາດຖະໜາ, ຄວາມຂັດຂ້ອງໝອງໃຈຂອງປະຊາຊົນແຕ່ລະທ້ອງຖິ່ນຕໍ່ພັກ ແລະ ລັດ, ເພື່ອໃຫ້ພິຈາລະນາແກ້ໄຂຢ່າງສອດຄ່ອງ ແລະ ທັນການ. ໄດ້ປະກອບສ່ວນປຸກລະດົມຊຸກຍູ້ລູກຫຼານໃນແຕ່ລະທ້ອງຖິ່ນຮາກຖານ ໃຫ້ບຸກບືນສຶກສາຮ່ຳຮຽນ, ອະນຸລັກຮັກສາເອກະລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ບັນດາຊົນເຜົ່າເຂົ້າຮ່ວມຂະບວນການສ້າງບ້ານວັດທະນະທຳ, ບ້ານແບບຢ່າງດ້ານສາທາລະນະສຸກ, ບ້ານປອດຄະດີ, ບ້ານສາມັກຄີ ແລະ ບ້ານພັດທະນາ ເປັນຫຼັກແຫຼ່ງໄກ່ເກ່ຍຂໍ້ຂັດແຍ່ງຢູ່ຕາມຮາກຖານການຈັດຕັ້ງປະຕິບັດວຽກງານສາມສ້າງ, ເປັນຜູ້ກຳໄດ້ແໜ້ນ ແລະ ຮູ້ສະພາບແນວຄິດຈິດຕະສາດຂອງປະຊາຊົນຢູ່ໃນແຕ່ລະທ້ອງຖິ່ນຮາກຖານດີ, ພ້ອມທັງໃຫ້ຄຳປຶກສາແນະນຳໃນການດຳລົງຊີວິດ, ສ້າງ ແລະ ທຳມາຫາກິນໄປໃນທາງທີ່ຖືກຕ້ອງຊອບກົດໝາຍ, ມີຄວາມສາມັກຄີປອງດອງຢ່າງໜັກແໜ້ນ, ກໍຄືປະຕິບັດໄດ້ຫຼັກທຳຄຳສອນຂອງຜູ້ຊົງຄຸນວຸດທິ ວີລະບຸລຸດສະໄໝກ່ອນ ໄດ້ກ່າວວ່າ, ຄວາມສາມັກຄີເປັນບໍ່ເກີດແຫ່ງຜົນສຳເລັດຂອງໜ້າທີ່ວຽກງານ, ຄວາມຂັດແຍ່ງແບ່ງສອງເປັນບໍ່ເກີດແຫ່ງຄວາມຕາຍ. ຕະຫຼອດ 40 ປີ ມັນບໍ່ແມ່ນພວກບໍ່ຫວັງດີກ່ອນຫົວເຂົາເບິ່ງພວກເຮົາພັດທະນາປະເທດຊາດ, ເຂົາກໍຫາທຸກວິທີທຳລາຍພວກເຮົາ, ແຕ່ພວກເຮົາລະແມ່ນມີພັກນຳພາທີ່ສະຫຼາດສ່ອງໃສ, ພວກເຮົາລະມີຄວາມສາມັກຄີເປັນອັນໜຶ່ງອັນດຽວ, ຈະມ້າງດ້ວຍວິທີໃດກໍບໍ່ແຕກ. ນະໂອກາດນີ້ ຕາງໜ້າສູນກາງແນວ ຂໍມີຄຳຮຽກຮ້ອງໄປຍັງປະຊາຊົນບັນດາເຜົ່າ ຈົ່ງສະແດງບົດບາດເປັນເຈົ້າປະເທດຊາດ, ສະແດງນ້ຳໃຈຮັກຊາດ, ສະແດງນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ຂອງທຸກໆຊົນຊາດຊົນເຜົ່າ ເພື່ອເຮັດທຸກສິ່ງທຸກຢ່າງ ລຶບລ້າງຄວາມທຸກຍາກ, ເຮັດທຸກສິ່ງທຸກຢ່າງ ເພື່ອໃຫ້ຄົນເຮົາມີຄວາມຮູ້ຄວາມສາມາດໃນການເປັນເຈົ້າປະເທດຊາດ, ເປັນເຈົ້າຕົນເອງໄດ້.